ລາຍການພາກຂ່າວພາຍໃນແຂວງ. ທ່ານຜູ້ຟັງທີ່ເຄົາລົບ, ຕໍ່ໄປໃຫ້ບັນດາທ່ານມາຮັບຟັງພາກຂ່າວພາຍໃນແຂວງທີ່ມີຫົວຂໍ້ຂ່າວພ້ອມເນື້ອໃນດັ່ງຕໍ່ໄປນີ້. ບໍລິສັດຢຸນນານຈົງເຊິນມາຍນິງລາວຈຳກັດ ເຂົ້າຢ້ຽມຢາມ ແລະ ອວຍພອນຄະນະພັກຄະນະບັນຊາກອງບັນຊາການທະຫານແຂວງຜົ້ງສາລີ. ໃນທ່າມກາງບັນຍາກາດທີ່ທົ່ວພັກທົ່ວລັດ ແລະ ທົ່ວກຳລັງປະກອບອາວຸດ ພວມກະກຽມສະເຫຼີມສະຫຼອງປີໃໝ່ລາວ ພ.ສ. 2569 ດ້ວຍຄວາມເບີກບານມ່ວນຊື່ນ. ໃນວັນທີ 13 ເມສາ 2026 ຜ່ານມານີ້ ທີ່ຫ້ອງປະຊຸມກອງບັນຊາການທະຫານແຂວງຜົ້ງສາລີ, ບໍລິສັດຢຸນນານຈົງເຊິນມາຍນິງລາວຈຳກັດ ໄດ້ນຳເອົາກະຕ່າຂອງຂວັນ ເຂົ້າຢ້ຽມຄຳນັບ ແລະ ອວຍພອນປີໃໝ່ລາວຕໍ່ຄະນະພັກຄະນະບັນຊານາຍ ແລະ ພົນທະຫານ ທົ່ວກອງບັນຊາການທະຫານແຂວງຜົ້ງສາລີ ໂດຍໄດ້ຮັບການຕ້ອນຮັບຂອງສະຫາຍ ພົນຈັດຕະວາ ສຽງເພັງ ບົວລະວົງ ກຳມະການພັກແຂວງ, ເລຂາຄະນະພັກ, ຫົວໜ້າການເມືອງ ກອງບັນຊາການທະຫານແຂວງຜົ້ງສາລີ ພ້ອມດ້ວຍຄະນະ. ໃນພິທີທີ່ມີຄວາມໝາຍສຳຄັນນີ້, ທ່ານນາງ ວັນວິຊາ ແສງອ່ອນແກ້ວ ຕາງໜ້າໃຫ້ບໍລິສັດຢຸນນານຈົງເຊິນມາຍນິງລາວຈຳກັດ ໄດ້ກ່າວສະແດງຄວາມຊົມເຊີຍ ແລະ ຂອບໃຈຢ່າງເລິກເຊິ່ງຕໍ່ຄະນະພັກຄະນະບັນຊາ ກໍຄືນາຍ ແລະ ພົນທະຫານທຸກສະຫາຍ ທີ່ໄດ້ເສຍສະຫຼະເຫື່ອແຮງ ແລະ ສະຕິປັນຍາ ເຂົ້າໃນພາລະກິດປົກປັກຮັກສາຄວາມສະຫງົບຮຽບຮ້ອຍ, ຊຶ່ງເປັນປັດໄຈພື້ນຖານອັນສຳຄັນທີ່ເຮັດໃຫ້ພາກສ່ວນທຸລະກິດສາມາດດຳເນີນກິດຈະການ ແລະ ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງແຂວງຜົ້ງສາລີຢ່າງມີປະສິດທິຜົນ. ພ້ອມນັ້ນກໍໄດ້ອວຍພອນໃຫ້ບັນດາສະຫາຍນັກຮົບຈົ່ງມີສຸຂະພາບເຂັ້ມແຂງ, ມີຄວາມຜາສຸກ ແລະ ສືບຕໍ່ເປັນກຳລັງຫຼັກແຫຼ່ງທີ່ໄດ້ໄວ້ເນື້ອເຊື່ອໃຈໄດ້ຂອງປະຊາຊົນ. ໃນໂອກາດດຽວກັນ, ສະຫາຍ ພົນຈັດຕະວາ ສຽງເພັງ ບົວລະວົງ ກຳມະການພັກແຂວງ, ເລຂາຄະນະພັກ, ຫົວໜ້າການເມືອງ ກອງບັນຊາການທະຫານແຂວງຜົ້ງສາລີ ກໍໄດ້ຕາງໜ້າໃຫ້ຄະນະພັກຄະນະບັນຊານາຍ ແລະ ພົນທະຫານ ກ່າວສະແດງຄວາມຂອບໃຈຢ່າງຈິງໃຈຕໍ່ກັບນ້ຳໃຈ ແລະ ໄມຕີຈິດມິດຕະພາບທີ່ບໍລິສັດໄດ້ມອບໃນຄັ້ງນີ້. ສະຫາຍຍັງໄດ້ເນັ້ນໜັກວ່າ ຂອງຂວັນ ແລະ ຄຳອວຍພອນເຫຼົ່ານີ້ບໍ່ພຽງແຕ່ເປັນວັດຖຸສິ່ງຂອງ, ແຕ່ມັນຄືກຳລັງໃຈອັນມະຫາສານທີ່ຊ່ວຍຊຸກຍູ້ໃຫ້ພະນັກງານນັກຮົບຂອງພວກເຂົາມີຄວາມຕັດສິນໃຈສູງໃນການເຮັດໜ້າທີ່ປົກປັກຮັກສາເຂດນ້ຳແດນດິນ ແລະ ສ້າງສະພາບແວດລ້ອມທີ່ດີໃຫ້ແກ່ການລົງທຶນ ແລະ ການທຳມາຫາກິນຂອງພໍ່ແມ່ປະຊາຊົນ ແລະ ການເປັນຢູ່, ການຢືນຢັນ ເຖິງຄວາມສາມັກຄີອັນແໜ້ນແກ່ນລະຫວ່າງກອງທັບ ແລະ ຜູ້ປະກອບການທີ່ຈະຈັບມືກັນກ້າວໄປຂ້າງໜ້າ ເພື່ອສ້າງສາແຂວງຜົ້ງສາລີໃຫ້ມີຄວາມສະຫງົບ. ໂດຍພື້ນຖານໃນໂອກາດເຂົ້າອວຍພອນປີໃໝ່ຕໍ່ຄະນະພັກຄະນະບັນຊານາຍ ແລະ ພົນທະຫານກອງບັນຊາການທະຫານແຂວງຜົ້ງສາລີໃນຄັ້ງນີ້, ທາງບໍລິສັດຢຸນນານມາຍນິງລາວຈຳກັດ ຍັງໄດ້ມອບເສື້ອປີໃໝ່ຈຳນວນ 100 ກວ່າຜືນ ແລະ ເງິນສົດຈຳນວນໜຶ່ງໃຫ້ແກ່ກອງບັນຊາການທະຫານແຂວງຕື່ມອີກ. ພິທີມອບຮັບກິດຈະກຳກໍ່ສ້າງສ້ອມແປງເສົາຫຼັກທຸງ ແລະ ປ້ອມຍາມກອງຮ້ອຍ 21. ໃນວັນທີ 11 ເມສາ 2026 ຜ່ານມານີ້, ຢູ່ທີ່ກອງຮ້ອຍທະຫານຫາບ ກອງຮ້ອຍ 21 ໄດ້ຈັດພິທີມອບຮັບກິດຈະກຳກໍ່ສ້າງສ້ອມແປງເສົາຫຼັກທຸງ ແລະ ປ້ອມຍາມອາລາເຍ ຂຶ້ນຢ່າງເປັນທາງການ, ໂດຍການເຂົ້າຮ່ວມຂອງທ່ານ ສົມນຶກ ໄຊຍະຈິດ ຮອງປະທານຄະນະກຳມະການປົກຄອງເມືອງ, ທ່ານພັນໂທ ບຸນໄຊ ສຸລິຄອນ ຄະນະພັກ ຫົວໜ້າການເມືອງກອງຮ້ອຍ 21, ທ່ານ ຄຳເພົາ ນິລະພົນ ຕົວແທນບໍລິສັດລາວພັດທະນາ, ມີຄະນະບັນຊາ ແລະ ພົນທະຫານພາກສ່ວນຖືກເຊີນເຂົ້າຮ່ວມ. ໃນພິທີ ທ່ານພັນໂທ ບຸນໄຊ ສຸລິຄອນ ຄະນະພັກ ຫົວໜ້າການເມືອງກອງຮ້ອຍ 21 ໄດ້ຂຶ້ນຜ່ານບົດລາຍງານຜົນສຳເລັດການກໍ່ສ້າງສ້ອມແປງເສົາຫຼັກທຸງ ປ້ອມຍາມອາລາເຍ ກອງຮ້ອຍ 21. ຊຶ່ງການກໍ່ສ້າງສ້ອມແປງເສົາຫຼັກທຸງ ແລະ ປ້ອມຍາມອາລາເຍ ກອງຮ້ອຍ 21 ແມ່ນໄດ້ເລີ່ມກໍ່ສ້າງແຕ່ວັນທີ 16 ມັງກອນ 2026 ແລະ ສຳເລັດວັນທີ 25 ກຸມພາ 2026. ລວມການກໍ່ສ້າງມູນຄ່າທັງໝົດ 12,190,000 ກີບ. ໃນນີ້ກຸ່ມ FC 9,190,000 ກີບ ແລະ ການປະກອບສ່ວນຂອງກອງຮ້ອຍ 3 ລ້ານກີບ. ໂອກາດດຽວກັນ, ທ່ານ ສົມນຶກ ໄຊຍະຈິດ ຮອງປະທານຄະນະກຳມະການປົກຄອງເມືອງ ໄດ້ໃຫ້ກຽດມີໂອ້ລົມຕໍ່ພິທີ. ກ່ອນອື່ນ, ທ່ານກໍໄດ້ກ່າວສະແດງຄວາມຂອບໃຈມາຍັງບັນດາທ່ານ ເ ພື່ອນມິດກຸ່ມ FC ທີ່ໄດ້ປະກອບສ່ວນທຶນຮອນເຂົ້າໃນການກໍ່ສ້າງສ້ອມແປງເສົາຫຼັກທຸງປ້ອມຍາມອາລາເຢກອງຮ້ອຍ 21 ໃນຄັ້ງນີ້. ການກໍ່ສ້າງເສົາຫຼັກທຸງ ແລະ ປ້ອມຍາມຂອງສຳນັກງານກອງຮ້ອຍ 21 ໃນຄັ້ງນີ້ ກໍແມ່ນໂຄງການກໍ່ສ້າງຂະໜາດນ້ອຍເພື່ອພັດທະນາພື້ນຖານໂຄງລ່າງຂອງລັດອັນໜຶ່ງ ເພື່ອແນໃສ່ເຮັດໃຫ້ສຳນັກງານອົງການມີຄວາມສະດວກສະບາຍ ແລະ ມີຄວາມສວຍສົດງົດງາມ. ພ້ອມກັນນີ້ ທ່ານຍັງໄດ້ເນັ້ນໜັກໃຫ້ຄະນະພັກຄະນະບັນຊາກອງຮ້ອຍ 21 ຈົ່ງເພີ່ມທະວີຄວາມສາມັກຄີໃຫ້ເປັນປຶກແຜ່ນແໜ້ນໜາ, ສືບຕໍ່ປະຕິບັດແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານຂອງພັກວາງອອກ, ພ້ອມກັນປະຕິບັດສອງໜ້າທີ່ຍຸດທະສາດຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ມີຄວາມເຕີບໃຫຍ່ເຂັ້ມແຂງ, ສືບຕໍ່ຫັນເອົາກຳລັງລົງກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານໃຫ້ໄດ້ຕາມສີ່ເນື້ອໃນສີ່ຄາດໝາຍ, ເຮັດໃຫ້ບ້ານເມືອງມີຄວາມສະຫງົບສຸກ ແລະ ມີຄວາມພັດທະນາຢ່າງຕໍ່ເນື່ອງ. ໃນໂອກາດມອບຮັບກິດຈະກຳກໍ່ສ້າງສ້ອມແປງເສົາຫຼັກທຸງ ແລະ ປ້ອມຍາມກອງຮ້ອຍ 21 ທ່ານ ຄຳມະນີ ພົມສະຫວັນ ພາສີ ປະຈຳແຂວງຜົ້ງສາລີ ຍັງໄດ້ມອບໝາກບຸນຈຳນວນສີ່ຊຸດໃຫ້ກອງຮ້ອຍ 21 ຕື່ມອີກ. ຕໍ່ໄປບັນດາທ່ານມາຮັບຟັງພະຍາກອນອາກາດປະຈຳວັນທີ 20 ເມສາ 2026. ສະພາບລວມ, ມວນອາກາດຮ້ອນເອົ້າຍັງສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວ ໂດຍກຳລັງປານກາງ, ສົມທົບກັບກະແສລົມຕາເວັນຕົກ ພັດປົກຄຸມພາກເໜືອ ແລະ ກະແສລົມຕາເວັນອອກສຽງໃຕ້ ພັດປົກຄຸມພາກກາງ ແລະ ພາກໃຕ້, ຊຶ່ງຈະເຮັດໃຫ້ອາກາດຍັງຈະສືບຕໍ່ຮ້ອນຫາຮ້ອນເອົ້າຢູ່ທົ່ວໄປ, ພ້ອມຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຈະມີລົມພັດແຮງຢູ່ໃນແຕ່ລະພາກຕື່ມອີກ. ພະຍາກອນອາກາດແຕ່ເວລາ 7 ໂມງເຊົ້າຂອງວັນທີ 20 ເມສາ 2026 ຫາເວລາ 7 ໂມງເຊົ້າຂອງວັນທີ 21 ເມສາ 2026. ສະພາບອາກາດຂອງແຂວງຜົ້ງສາລີ ແລະ ບັນດາເຈັດເມືອງ. ອາກາດຮ້ອນຫາຮ້ອນເອົ້າຢູ່ທົ່ວໄປ ແລະ ຮ້ອນເອົ້າຫຼາຍ, ພ້ອມຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ຈະມີລົມພັດແຮງຢູ່ບາງບໍລິເວນ, ອຸນຫະພູມໃນລະຫວ່າງ 19 ຫາ 29 ອົງສາ. ລາຍງານສະພາບອຸນຫະພູມ ແລະ ປະລິມານນ້ຳຝົນ 24 ຊົ່ວໂມງ ເຈັດເມືອງທົ່ວແຂວງຜົ້ງສາລີ. ອຸນຫະພູມຕ່ຳສຸດຂອງມື້ນີ້ 15.5 ອົງສາ, ອຸນຫະພູມສູງສຸດຂອງມື້ວານນີ້ 33 ອົງສາ. ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ, ເມືອງບຸນເໜືອ 1.8 ມິນລີແມັດ, ເມືອງຜົ້ງສາລີ 3.5 ມິນລີແມັດ, ເມືອງຍອດອູບໍ່ມີຝົນ, ເມືອງບຸນໃຕ້ 22.8 ມິນລີແມັດ, ເມືອງສຳພັນ 21.4 ມິນລີແມັດ, ເມືອງຂວາ 10.2 ມິນລີແມັດ ແລະ ເມືອງໃໝ່ 13.4 ມິນລີແມັດ. ດັ່ງນັ້ນ, ຂໍແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງ ແລະ ອົງການຈັດຕັ້ງທຸກພາກສ່ວນ, ຈົ່ງມີສະຕິລະມັດລະວັງຕໍ່ສະພາບອາກາດຮ້ອນເອົ້າຫຼາຍ, ຊຶ່ງຈະເຮັດໃຫ້ເກີດມີອັກຄີໄພ, ຜົນກະທົບຕໍ່ສຸຂະພາບຂອງຜູ້ເຖົ້າ ແລະ ເດັກນ້ອຍ, ໂລກລົມແດດ. ພ້ອມນີ້ໃຫ້ຫຼີກລ່ຽງກິດຈະກຳກາງແຈ້ງເປັນເວລາດົນ, ຊຶ່ງໄລຍະນີ້ອາດຈະເຮັດໃຫ້ເກີດມີຟ້າຮ້ອງ, ຟ້າເຫຼື້ອມ, ຟ້າຜ່າ, ໝາກເຫັບຕົກ ແລະ ລົມພັດແຮງຢູ່ບາງບໍລິເວນ. ພ້ອມນີ້ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກພະແນກກະສິກຳ ແລະ ສິ່ງແວດລ້ອມແຂວງຢ່າງຕໍ່ເນື່ອງ. ທີ່ຮັບຟັງຜ່ານໄປນັ້ນກໍແມ່ນພະຍາກອນອາກາດປະຈຳວັນທີ 20 ເມສາ 2026. ທ່ານຜູ້ຟັງທີ່ເຄົາລົບ, ຊ່ວງໄລຍະສຸດທ້າຍນີ້ ຈະພາທ່ານມາຮັບຟັງບົດ ຄົນງານທົ່ວໂລກໄດ້ຮັບສິດໃນລະບົບ 38. ວັນກຳມະກອນສາກົນມີປະຫວັດມາຈາກການຕໍ່ສູ້ຂອງຊົນຊັ້ນກຳມາຊີບ, ໂດຍເລີ່ມຈາກປະເທດໃນເອີຣົບ ແລະ ອາເມລິກາ ໃນສະຕະວັດທີ 19 ຈາກຜົນການກົດຂີ່ຂູດຮີດຂອງພວກຊົນຊັ້ນສັກດິນາ, ຂຸນນາງ ແລະ ເຈົ້າທີ່ດິນໃນສັງຄົມກະເສດຕະກຳ, ເຮັດໃຫ້ຊາວນາທີ່ຖືກກົດຂີ່ຂູດຮີດພາກັນລຸກຮືຂຶ້ນຕໍ່ສູ້ກັບນາຍທາດ, ໂດຍບໍ່ຍອມຕົກເປັນທາດຂອງພວກຊົນຊັ້ນນາຍທຶນອີກຕໍ່ໄປ. ປະກອບກັບສັງຄົມໃນຍຸກນັ້ນເລີ່ມປ່ຽນແປງຈາກສັງຄົມກະເສດຕະກຳໄປສູ່ສັງຄົມອຸດສາຫະກຳ, ເຮັດໃຫ້ຊາວໄຮ່ຊາວນາຕ້ອງອົບພະຍົບໄປເປັນລູກຈ້າງໃນເຂດຕົວເມືອງອຸດສາຫະກຳ. ເນື່ອງຈາກຕ້ອງການໜີສະພາບການກົດຂີ່ຂູດຮີດຜົນຜະລິດຈາກພວກນາຍທຶນ ແລະ ພໍ່ຄ້າຄົນກາງ ມີການປ່ຽນແປງຢ່າງໄວວາ ຈົນເຖິງຂັ້ນທີ່ເອີ້ນວ່າການປະຕິວັດອຸດສາຫະກຳ, ຊຶ່ງຢູ່ໃນໄລຍະສະຕະວັດທີ 18 ແລະ ຕົ້ນສະຕະວັດທີ 19 ສົ່ງຜົນໃຫ້ຜູ້ຄົນຕ່າງອົບພະຍົບ ຈາກການຜະລິດພາກກະສິກຳໄປເປັນຄົນງານພາກອຸດສາຫະກຳໃນໂຮງງານຕ່າງໆ ແລະ ຕ້ອງທົນກັບການກົດຂີ່ຂູດຮີດໃນຮູບແບບໃໝ່ຂອງນາຍທຶນອຸດສາຫະກຳ ຄື ການຖືກບັງຄັບໃຊ້ແຮງງານທາດທີ່ຕ້ອງເຮັດວຽກໜັກເຖິງວັນລະ 16 ຫາ 18 ຊົ່ວໂມງ ໂດຍບໍ່ມີວັນພັກ, ລວມທັງບໍ່ມີມາດຕະການເລື່ອງຄວາມປອດໄພ ແລະ ສະຫວັດດີການໃດໆ. ການຕໍ່ສູ້ເພື່ອປົດປ່ອຍຕົນເອງໃຫ້ພົ້ນຈາກການເປັນແຮງງານທາດ ໄດ້ເກີດຂຶ້ນເປັນໄລຍະໆ ໃນທ້າຍສະຕະວັດທີ 18. ການເຄື່ອນໄຫວເພື່ອຕໍ່ສູ້ໃຫ້ຫຼຸດຊົ່ວໂມງການເຮັດວຽກລົງໄດ້ເລີ່ມຂະຫຍາຍວົງກວ້າງລຸກລາມໄປໃນຫຼາຍປະເທດ ທັງເອີຣົບ, ອາເມລິກາ, ອາເມລິກາລາຕິນ, ຍີ່ປຸ່ນ ແລະ ອົດສະຕາລີ. ໃນຂະນະນັ້ນ ຢູ່ປະເທດຣັດເຊຍມີການນັດຢຸດງານຂອງຄົນງານສວນໄມໂຊຊູນ. ສ່ວນໃນປະເທດຝຣັ່ງມີການນັດຢຸດງານຂອງຄົນງານບໍ່ແຮ່ໃນປີ 1882 ແລະ ມີການນັດຢຸດງານໃນອາເມລິກາຫຼາຍພັນຄັ້ງ ໃນລະຫວ່າງປີ 1884 ຫາ 1886. ດັ່ງນັ້ນ, ໃນວັນທີ 1 ພຶດສະພາ ປີ 1886 ໄດ້ຈັດໃຫ້ມີການຊຸມນຸມເດີນຂະບວນເພື່ອຮຽກຮ້ອງໃຫ້ຫຼຸດການເຮັດວຽກລົງໃຫ້ເຫຼືອວັນລະ 8 ຊົ່ວໂມງ, ຊຶ່ງມີຄົນງານເຂົ້າຮ່ວມຊຸມນຸມເດີນຂະບວນນັບແສນຄົນ, ສົ່ງຜົນໃຫ້ພວກນາຍທຶນໄດ້ອຳນາດລັດເປັນລັດຖະບານຢູ່ໃນຂະນະນັ້ນ, ໃຊ້ອາວຸດທຸບຕີ, ແກວ່ງລະເບີດ ແລະ ຍິງປືນເຂົ້າໃສ່ຄົນງານທີ່ມາຊຸມນຸມເດີນຂະບວນຈົນໄດ້ຮັບບາດເຈັບ ແລະ ລົ້ມຕາຍໄປເປັນຈຳນວນຫຼາຍ. ສ່ວນທີ່ເຫຼືອກໍຖືກຈັບກຸມຄຸມຂັງ ແລະ ຫຼາຍຄົນຖືກຕັດສິນລົງໂທດປະຫານຊີວິດໃນຂໍ້ຫາກະບົດ. ເຖິງແມ່ນວ່າຈະຖືກປາບປາມຢ່າງໂຫດຮ້າຍ ຮຸນແຮງ, ແຕ່ຂະບວນກຳມະກອນໃນຍຸກນັ້ນກໍຍັງບໍ່ທໍ້ຖອຍ. ກົງກັນຂ້າມ, ພວກເຂົາແຮ່ງຮວມຕົວກັນຢ່າງໜຽວແໜ້ນ ແລະ ມີຈິດໃຈເດັດດ່ຽວທີ່ຈະຕໍ່ສູ້ເພື່ອຊົນຊັ້ນກຳມາຊີບຕໍ່ໄປ. ຈົນຮອດປີ 1890 ຂະບວນກຳມະກອນຈາກປະເທດຕ່າງໆ ໄດ້ເຄື່ອນໄຫວໃຫ້ມີການຊຸມນຸມມັດສາ ນັກສັງຄົມນິຍົມຂຶ້ນເປັນຄັ້ງທຳອິດ ເມື່ອວັນທີ 14 ກໍລະກົດ ປີ 1889 ມີປະເທດຕ່າງໆເຂົ້າຮ່ວມປະຊຸມຈຳນວນ 22 ປະເທດ ເອີຣົບ, ອາເມລິກາ ແລະ ອາເຈນຕິນ. ທີ່ປະຊຸມໄດ້ຜ່ານໂຄງການດຳເນີນງານສຳຄັນຄື ຊົນຊັ້ນກຳມະກອນສາມັກຄີຕໍ່ສູ້ ແມ່ນທວງເອົາສິດ ແລະ ຜົນປະໂຫຍດຂອງຕົນຢູ່ບັນດາປະເທດທຶນນິຍົມ ແລະ ຣັດເຊຍ ໂດຍໂຄ່ນລົ້ມລະບອບນາຍທຶນເພື່ອປະຕິບັດຄຳຂວັນ ມື້ໜຶ່ງເຮັດວຽກ 8 ຊົ່ວໂມງ ແລະ ກຳນົດເອົາວັນທີ 1 ພຶດສະພາ ປີ 1886 ເປັນວັນກຳມະກອນສາກົນ. ໃນນັ້ນ, ສະມັດຊາໄດ້ພິຈາລະນາບັນຫາຂອງຜູ້ໃຊ້ແຮງງານທີ່ປະສົບຢູ່ໃນຂະນະນັ້ນ ດັ່ງນີ້: ໜຶ່ງ, ຫຼຸດຊົ່ວໂມງການເຮັດວຽກລົງ ເນື່ອງຈາກຄົນງານຕ້ອງເຮັດວຽກຄືກັນກັບທາດ ເຖິງວັນລະ 15 ຫາ 16 ຊົ່ວໂມງ. ດັ່ງນັ້ນ, ເພື່ອເຮັດໃຫ້ຄົນງານໄດ້ມີເວລາພັກຜ່ອນ, ສຶກສາຄົ້ນຄວ້າ, ຍົກລະດັບຄວາມຄິດທາງການເມືອງ ແລະ ເຂົ້າຮ່ວມກິດຈະກຳທາງດ້ານວັດທະນະທຳກັບສັງຄົມອື່ນໆ, ຈຶ່ງຄວນໃຫ້ຂະຫຍາຍແນວຄວາມຄິດທີ່ຈະຫຼຸດຊົ່ວໂມງການເຮັດວຽກລົງ, ຊຶ່ງເປັນຂໍ້ສະເໜີຈາກປະເທດອັງກິດ, ເຢຍລະມັນ, ຝຣັ່ງ ແລະ ອາເມລິກາ. ສອງ, ພິຈາລະນາຄຸ້ມຄອງແຮງງານເດັກ ແລະ ແຮງງານແມ່ຍິງ, ຊຶ່ງມີຊົ່ວໂມງການເຮັດວຽກຫຼາຍກວ່າຜູ້ຊາຍ ແຕ່ໄດ້ຄ່າຈ້າງຕ່ຳກວ່າ. ສາມ, ພິຈາລະນາສະຫວັດດີການໃນການເຮັດວຽກ ແລະ ປັບປຸງສິ່ງແວດລ້ອມໃນການເຮັດວຽກ, ຊຶ່ງໝາຍເຖິງບ່ອນພັກ, ນ້ຳດື່ມສະອາດ, ແສງສີສຽງ ແລະ ສະຫວັດດີການອື່ນໆ. ສີ່, ພິຈາລະນາການຈ່າຍຄ່າແຮງທີ່ເປັນທຳ ໂດຍຄຳນຶງເຖິງຄ່າຄອງຊີບໃນຂະນະນັ້ນ. ຫ້າ, ພິຈາລະນາກ່ຽວກັບສິດທິການນັດຢຸດງານ, ການຊຸມນຸມເດີນຂະບວນ ແລະ ສະແດງພະລັງ, ໂດຍທີ່ປະຊຸມມີມະຕິໃຫ້ວັນທີ 1 ພຶດສະພາຂອງທຸກໆປີເປັນມື້ພັກ, ແຕ່ໃຫ້ຄົນງານໄດ້ຮັບຄ່າຈ້າງປົກກະຕິ ແລະ ເປັນວັນເດີນຂະບວນສະແດງພະລັງຄວາມສາມັກຄີຂອງຊົນຊັ້ນກຳມາຊີບໃນປະເທດຕ່າງໆທົ່ວໂລກ. ຂະບວນແຮງງານໃນການາດາ, ອາເມລິກາ ແລະ ປະເທດຕ່າງໆໃນເອີຣົບ ໄດ້ພ້ອມໃຈການຊຸມນຸມເດີນຂະບວນຮຽກຮ້ອງ ເພື່ອໃຫ້ມີການຫຼຸດຊົ່ວໂມງເຮັດວຽກລົງອີກໃນວັນທີ 1 ພຶດສະພາ 1890. ຂະນະນັ້ນ, ການນັດຢຸດງານຂອງຄົນງານ ໃນເກືອບທຸກກິດຈະການອຸດສາຫະກຳໄດ້ຂະຫຍາຍກວ້າງໄປທົ່ວໂລກ ແລະ ຈາກການຕໍ່ສູ້ຢ່າງມີຈິດສຳນຶກທາງຊົນຊັ້ນ ເພື່ອປົດປ່ອຍຕົນເອງຈາກການຖືກກົດຂີ່ຂູດຮີດຈາກພວກນາຍທຶນທົ່ວໂລກ ທີ່ມີຜົນໃຫ້ລັດຖະບານຂອງປະເທດຕ່າງໆທົ່ວໂລກຍອມຮັບ ແລະ ອອກກົດໝາຍປະກາດໃຊ້ລະບົບ 3 8 ຄື ເຮັດວຽກວັນລະ 8 ຊົ່ວໂມງ, ພັກຜ່ອນວັນລະ 8 ຊົ່ວໂມງ ແລະ ສຶກສາຫາຄວາມຮູ້ 8 ຊົ່ວໂມງ. ຈາກຜົນງານໃນການຕໍ່ສູ້ຂອງຊົນຊັ້ນກຳມະຊີບໃນປະເທດຕ່າງໆດັ່ງກ່າວມານັ້ນ ໄດ້ສົ່ງຜົນໃຫ້ຄົນງານທົ່ວໂລກໄດ້ຮັບສິດໃນລະບົບ 3 8. ສະເພາະຢູ່ ສປປ ລາວ ໃນທຸກໆປີ ຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານລາວ ກໍໄດ້ຈັດຕັ້ງສະເຫຼີມສະຫຼອງເພື່ອລະນຶກເຖິງມູນເຊື້ອການຕໍ່ສູ້ຂອງຊົນຊັ້ນກຳມະກອນ ໃນການປົກປ້ອງສິດຜົນປະໂຫຍດອັນຊອບທຳຂອງຕົນ, ທັງເປັນການປົກປັກຮັກສາສັນຕິພາບ ແລະ ເປັນຂີດໝາຍອັນສຳຄັນຂອງຊົນຊັ້ນກຳມະກອນໃນທົ່ວໂລກ. ວັນທີ 1 ພຶດສະພາ ເປັນວັນກຳມະກອນສາກົນ ໄດ້ໝູນວຽນມາອີກວາລະໜຶ່ງທີ່ຈະມາຮອດໃນມໍ່ໆນີ້, ຊຶ່ງປີນີ້ຄົບຮອບ 140 ປີ, ເປັນວັນໜຶ່ງທີ່ມີຄວາມໝາຍຄວາມສຳຄັນຢ່າງຍິ່ງສຳລັບຊົນຊັ້ນກຳມະກອນໃນທົ່ວໂລກ, ເພາະເປັນມື້ແຫ່ງການເຕົ້າໂຮມພະລັງຂອງຊົນຊັ້ນກຳມະກອນ ຕໍ່ສູ້ກັບຊົນຊັ້ນນາຍທຶນ ເພື່ອທວງເອົາຜົນປະໂຫຍດອັນຊອບທຳຂອງຕົນຢູ່ໃນທົ່ວໂລກ. ເຈົ້າ, ທີ່ທ່ານຮັບຟັງຜ່ານໄປນັ້ນກໍແມ່ນບົດທີ່ໃສ່ຫົວຂໍ້ວ່າ ຄົນງານທົ່ວໂລກໄດ້ຮັບສິດໃນລະບົບ 3 8 ຂຽນໂດຍນາງ ວຽງສະຫວັນ. ທີ່ນີ້ວິທະຍຸແຂວງຜົ້ງສາລີ ລາຍການຂ່າວພາກນີ້ໝົດພຽງເທົ່ານີ້. ວຽງສະຫວັນອ່ານ.